ກາບສະບາຍດີ ສະຫວັດດີຈ້າ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕ້ອມສາວຈ້ອຍນະພີ່ນ້ອງ. ມື້ນີ້ກໍຈະເປັນຕອນເວລາທີ່ຄົນອື່ນພັກຜ່ອນເນາະພີ່ນ້ອງເນາະ. ໃນເວລາຄົນອື່ນພັກຜ່ອນ ໃນເວລາຄົນອື່ນທີ່ແບບພັກຜ່ອນຢ່ອນອາລົມ ໃນເວລາທີ່ແບບທຸກຄົນເຂົ້າຫຼັບເຂົ້ານອນພີ່ນ້ອງເອີຍ. ຕອນນີ້ສາວຈ້ອຍກໍຈະມາເປີດຄລິບດ້ວຍການແຂ້ວຄ່ຳນ້ຳມືດພີ່ນ້ອງ ແລະ ຕອນນີ້ເນາະ ກໍເປັນເວລາ 2 ທຸ່ມ 2 ທຸ່ມ 30 ນາທີນະພີ່ນ້ອງ. ຄົນອື່ນຫັ້ນນອນໄປແລ້ວພີ່ນ້ອງເອີຍ ຄົນອື່ນຫັ້ນນອນໄປແລ້ວ ຫຼັບໄປແລ້ວ ແຕ່ວ່າສາວຈ້ອຍນີ້ຍັງບໍ່ທັນນອນພີ່ນ້ອງ. ຫຼານຊາຍນອນແລ້ວພີ່ນ້ອງເອີຍ ຫຼານຊາຍຫັ້ນນອນໄປແລ້ວ ແຕ່ສາວຈ້ອຍກັບແມ່ເນາະພີ່ນ້ອງ ຍັງບໍ່ທັນນອນ. ເຮັດອີ່ຫຍັງພີ່ນ້ອງ ທີ່ຍັງບໍ່ທັນໄດ້ຫຼັບໄດ້ນອນອະ? ອັນນີ້ພີ່ນ້ອງ ເຮົາມາຂຽນດອກເຜິ້ງ ມາຂຽນດອກເຜິ້ງພີ່ນ້ອງເອີຍ. ອັນນີ້ຄືວ່າກ້ວຍໄມ້ເນາະພີ່ນ້ອງເນາະ ກ້ວຍໄມ້ປ່າ. ອັນນີ້ຈະເປັນກ້ວຍໄມ້ປ່າພີ່ນ້ອງ. ທີ່ເຮົາຊິມາເຮັດມື້ນີ້ກໍບໍ່ແມ່ນຂອງຕົວເອງເດ້ພີ່ນ້ອງເອີຍ ຮັບຈ້າງເຂົາ ເພາະວ່າເຂົາຫັ້ນເປັນຄົນທີ່ເຮັດນະພີ່ນ້ອງ. ແລ້ວແມ່ສາວຈ້ອຍກໍຈະມາເອົາແບບນີ້ພີ່ນ້ອງ ເອົາອັນນີ້ ແລ້ວກໍເອົາເຫຼັກເພິ່ນມາ ແລ້ວກໍເອົາເຄືອກ້ວຍໄມ້ຂອງເພິ່ນເນາະພີ່ນ້ອງ ຫຼືວ່າດອກເຜິ້ງນີ້ແຫຼະ ແລ້ວມາຮັບຈ້າງ ແລ້ວເຮົາຈະມາອຽວເປັນຈັ່ງຊີ້ພີ່ນ້ອງ. ເອົາ ໄປໃຈແມ່ ນີ້ພີ່ນ້ອງ ເຮົາຈະອຽວເປັນຈັ່ງຊີ້ນີ້ເດ້ ຈະພັນໆໆ ຈັ່ງຊີ້ພີ່ນ້ອງ. ແລ້ວກະ 10 ໄມ້ເນາະພີ່ນ້ອງ 10 ໄມ້ ໄດ້ແຄ່ 1,100 ອະພີ່ນ້ອງ 1,100 ນີ້ກະ 1 ບາດບໍພີ່ນ້ອງ ສາວຈ້ອຍກໍບໍ່ຮູ້ຄືກັນເນາະ. ໄດ້ເງິນໃບພັນພີ່ນ້ອງ 1,000 ກີບເຮົານີ້ແຫຼະຈ້ະ 10 ດອດພີ່ນ້ອງ 10 ໄມ້ ອີ່ຫຍັງກໍເຂົາເອີ້ນວ່າດອດເນາະນີ້ເນາະ. ຢາກມີສັກວັນ ຢາກມີສັກມື້ເນາະພີ່ນ້ອງ ຄຳວ່າສະໜຸກສຸກສະບາຍຫັ້ນນະ ກໍຂໍໃຫ້ມື້ນັ້ນເປັນຈິງເນາະພີ່ນ້ອງເນາະ. ສາວຈ້ອຍບໍ່ຂໍຫຍັງຫຼາຍພີ່ນ້ອງ ທຸກມື້ນີ້ນະ ເຖິງຈະບໍ່ລວຍກໍບໍ່ເປັນຫຍັງພີ່ນ້ອງ ຂໍໃຫ້ຢູ່ດີມີແຮງທຸກຄົນ ບໍ່ເຈັບບໍ່ໄຂ້ພີ່ນ້ອງ ບໍ່ເຈັບບໍ່ໄຂ້ ພໍ່ແມ່ກໍສຸຂະພາບແຂງແຮງ ພີ່ນ້ອງນ້ອງນຸ່ງກໍຂໍໃຫ້ເພິ່ນສຸຂະພາບແຂງແຮງພີ່ນ້ອງ ບໍ່ເປັນໜີ້ບໍ່ເປັນສິນ ບໍ່ເປັນໂທດບໍ່ເປັນໜີ້ຫັ້ນລະ ບໍ່ເຈັບບໍ່ໄຂ້ນີ້ ສ່ຳນີ້ກໍພໍໃຈແລ້ວພີ່ນ້ອງ. ມື້ນີ້ເປັນວັນພະຊ້ຳເນາະ ເປັນວັນພະ ຫຼືວ່າວັນພະໃຫຍ່ລະພີ່ນ້ອງ 15 ຄ່ຳ ມານັ່ງຂຽນດອກເຜິ້ງກັບແມ່ສອງຄົນພີ່ນ້ອງ. ນີ້ ເຮົາກໍຈະໄດ້ປະມານນີ້ແຫຼະພີ່ນ້ອງນີ້. ຂຽນສຸດແລ້ວ ນີ້ ມັນສຸດແລ້ວ ເຮົາກໍຈະເບິ່ງແມ່ເຖົ້າເພິ່ນກະ ຄົນອື່ນຫຼັບ ຄົນອື່ນນອນພີ່ນ້ອງ ແຕ່ສອງແມ່ລູກເຮົາຍັງບໍ່ຫຼັບຍັງບໍ່ນອນເທື່ອ. ແມ່ຈົນ ຈົນລູກເຮັດດອກເຜິ້ງຮັບຈ້າງ ພໍໄດ້ຊື້ຂະໜົມໃຫ້ຫຼານ. ອັນນີ້ຫັ້ນບໍ່ແມ່ນຂອງເຈົ້າຂອງພີ່ນ້ອງເອີຍ ຮັບຈ້າງເພິ່ນ. ອັນນີ້ຂອງເພິ່ນເບິດນີ້ພີ່ນ້ອງ ເພິ່ນຈະອົບແຫ້ງເນາະ ເພິ່ນຈະອົບແຫ້ງແລ້ວເພິ່ນຈະຕົ້ມ ແລ້ວສ່ວນສາວຈ້ອຍກັບແມ່ກໍຈະເອົາເປັນມັດຈັ່ງຊີ້ພີ່ນ້ອງ ເອົາເປັນມັດຈັ່ງຊີ້ກໍມາພັນໆໆໃສ່ເຫຼັກພີ່ນ້ອງ 10 ຫຼອດ 10 ດອດຈັ່ງຊີ້ພີ່ນ້ອງ ກໍຈະໄດ້ 1,000 ກີບ ເພື່ອຊິໄດ້ຂະໜົມໃຫ້ຫຼານພີ່ນ້ອງເອີຍ ບໍ່ແມ່ນເລື່ອງງ່າຍເດີຈ້າ. ຫຼານກໍກິນເກັ່ງແຮງ ແລ້ວເຮົາກໍຕ້ອງໄດ້ມານັ່ງຟັນ ພັນໆ ຈັ່ງຊີ້ແຫຼະພີ່ນ້ອງ. ນີ້ ເອົາຢາງມັດພີ່ນ້ອງເອີຍ. ນີ້ ກໍຈະໄດ້ແລ້ວອັນໜຶ່ງເນາະ ແລ້ວເຮົາກໍຈະມາເອົາເຫຼັກໃໝ່ອີກພີ່ນ້ອງ ຈະເອົາພັນເຫຼັກໃໝ່ອີກ. ເບັດຊິດອກເຜິ້ງໄທນະ ມີຕາກເບັດ ເຮັດຈັ່ງຊີ້ຕໍ່. ມື້ໃດເຮົາຈັ່ງຊິລວຍນະແມ່? ຈັກມື້ໃດ ເຈີ ມີເງິນ ມີເຮືອນ ມີລົດ ມີເງິນມີຄຳຄືຄົນອື່ນ ຄືຊິສະບາຍ. ຕົ້ນທຶນຊີວິດຂອງຄົນເຮົາມັນບໍ່ຄືກັນພີ່ນ້ອງເອີຍ. ບາງຄົນພໍ່ແມ່ເພິ່ນປູທາງໃຫ້ ບາງຄົນກໍຕ້ອງດີ້ນລົນຄົ້ນຫາ. ບາງຄັ້ງສາວຈ້ອຍກໍອິດສາເດ້ພີ່ນ້ອງ ອິດສາຄົນທີ່ເຂົາແບບມີພຽບພ້ອມທຸກຢ່າງຫັ້ນນະ. ກະເຄີຍມີຕອນນັ້ນເນາະ ແຮງລຳບາກກວ່າຄົນອື່ນ. ຕັ້ງແຕ່ສາວຈ້ອຍເກີດມາພີ່ນ້ອງ ບໍ່ເຄີຍມີຄຳສະໜຸກ ຫຼື ສຸກສະບາຍ, ບໍ່ເຄີຍມີຄຳວ່າໄດ້ໃຊ້ຊີວິດຫຼູຫຼາຄືຄົນອື່ນ ແລ້ວກະຄຳວ່າສະບາຍລະພີ່ນ້ອງ ບໍ່ເຄີຍມີເລີຍ. ໃນຊ່ວງທີ່ສາວຈ້ອຍຮູ້ສຶກວ່າຕົວເອງເກີດມາ ແລ້ວກະຮູ້ສຶກວ່າຈຳຄວາມໄດ້ອະພີ່ນ້ອງ ແບບຮູ້ສຶກວ່າຕອນທີ່ຮຽນໜັງສືກະ ປ.1 ປ.2 ອີ່ຫຍັງປະມານນີ້ ກະຮູ້ສຶກວ່າແບບທຸກແຮງພີ່ນ້ອງ. ແຕ່ຖາມວ່າເສຍໃຈບໍ່? ບໍ່ໄດ້ເສຍໃຈເດີພີ່ນ້ອງເດີ ບໍ່ໄດ້ເສຍໃຈ ຍ້ອນວ່າ ວ່າເສຍໃຈ ເຮົາເກີດບ່ອນຈົນ ເສຍໃຈທີ່ພໍ່ແມ່ບໍ່ລວຍຫັ້ນນະ. ອັນນີ້ສາວຈ້ອຍບໍ່ເຄີຍເວົ້າພີ່ນ້ອງ ແບບມີແຕ່ວ່າ ໃນເມື່ອເຮົາເກີດແລ້ວ ເຮົາພູມໃຈທີ່ໄດ້ເກີດເປັນມະນຸດ, ເຮົາພູມໃຈທີ່ໄດ້ເກີດເປັນລູກແມ່ກັບລູກພໍ່ນະພີ່ນ້ອງ. ເຖິງພໍ່ແມ່ຂອງສາວຈ້ອຍອາດຈະບໍ່ໄດ້ລວຍພີ່ນ້ອງ ແຕ່ເພິ່ນນະບໍ່ເຄີຍເຮັດໃຫ້ພວກລູກແບບຮູ້ສຶກວ່າຕົວເອງແບບດ້ອຍຄ່ານະພີ່ນ້ອງ. ທີ່ສາວຈ້ອຍພູມໃຈທີ່ເກີດເປັນລູກພໍ່ກັບແມ່ນະພີ່ນ້ອງ. ກະຖ້າວ່າຊາດໃດ ຖ້າຊາດໜ້າມີຈິງນະພີ່ນ້ອງ ສາວຈ້ອຍກໍຢາກເກີດເປັນລູກແມ່ອີກ ເພາະວ່າແມ່ສາວຈ້ອຍນະພີ່ນ້ອງ ບໍ່ເຄີຍດ່າ ບໍ່ເຄີຍວ່າ ບໍ່ເຄີຍແບບເວົ້າແບບເຮັດໃຫ້ເຮົາແບບກົດດັນຕົວເອງອະ ບໍ່ມີພີ່ນ້ອງເອີຍ. ມີແຕ່ຄືວ່າຈົນກໍຄືຈົນ ແລ້ວສາວຈ້ອຍກໍບໍ່ເຄີຍແບບວ່າ ແມ່ຢາກໄດ້ນີ້ ແມ່ຢາກໄດ້ນັ້ນ ເພາະວ່າ ຖ້າຂໍໄປກໍຄືຊິບໍ່ໄດ້ພີ່ນ້ອງ ເພາະວ່າແມ່ສາວຈ້ອຍບໍ່ມີຫັ້ນນະ ເປັນຄົນບໍ່ມີ. ອັນນີ້ກໍຄືຄລິບນີ້ເນາະພີ່ນ້ອງ ມາເລົ່າປະຫວັດຂອງຕົວເອງພີ່ນ້ອງເອີຍ ມາເລົ່າປະຫວັດຂອງຄອບຄົວ ຕອນທີ່ສາວຈ້ອຍຮຽນຢູ່ຫ້ອງ ປ.3 ແລະ ຕອນນັ້ນກະແບບຄອບຄົວຂອງສາວຈ້ອຍນີ້ຮູ້ສຶກແບບເຈີມໍລະສຸມແຮງພີ່ນ້ອງ ເຈີມໍລະສຸມໜັກແຮງຫັ້ນແຫຼະ ທີ່ວ່າຕອນນັ້ນກະ ຕອນຢູ່ຮຽນຫ້ອງ ປ.3 ພໍ່ກໍເລີ່ມແບບ ເລີ່ມມີບັນຫາກັບແມ່ ແບບເລີ່ມ ຄອບຄົວຂອງສາວຈ້ອຍກໍເລີ່ມມີບັນຫານະ ແບບພໍ່ກໍບໍ່ເຂົ້າໃຈແມ່ ແມ່ກໍບໍ່ເຂົ້າໃຈພໍ່ນະພີ່ນ້ອງ ກໍເລີຍແບບມີບັນຫາ ກໍບໍ່ຄ່ອຍມີຄວາມສຸກດອກພີ່ນ້ອງ ຊ່ວງນັ້ນກະ. ແລ້ວພໍສາວຈ້ອຍມາຂຶ້ນຫ້ອງ ປ.5 ຮຽນຢູ່ຫ້ອງ ປ.5 ເນາະ ແລ້ວກໍແມ່ກັບພໍ່ກໍໄດ້ແຍກທາງກັນພີ່ນ້ອງ. ກໍບໍ່ແມ່ນວ່າກໍຫາກັນແຍກເດ້ພີ່ນ້ອງເອີຍ ແຍກມາຕັ້ງແຕ່ດົນແລ້ວກັບພໍ່ສາວຈ້ອຍອະພີ່ນ້ອງ ຍ້ອນວ່າເຫດທີ່ແຍກກັນນະພີ່ນ້ອງ. ກະອັນນີ້ຫັ້ນນະ ບໍ່ໄດ້ແມ່ນ ຕອນກາງຄືນເຮົາກໍຂຽນດອກເຜິ້ງຊ່ອຍແມ່ ເພາະຕອນກາງເວັນເຮົາກໍມາຊ່ອຍວຽກເພິ່ນເນາະພີ່ນ້ອງ ເພິ່ນເຮັດງານບຸນແຈກເຂົ້າ. ອັນນີ້ກະ ມື້ນີ້ສາວຈ້ອຍກໍໄດ້ມາຊ່ອຍງານບຸນເນາະພີ່ນ້ອງ ກໍໄດ້ທຳການສົນທະນາກັບໝູ່ກັບຄູ່ພີ່ນ້ອງ. ແຕ່ບາງຄົນເພິ່ນກໍຢ້ານແຕ່ຕົວເອງບໍ່ງາມເດ້ພີ່ນ້ອງ ບາງຄົນເພິ່ນກໍ ບໍ່ເປັນຫຍັງ ບໍ່ງາມກໍໄດ້ລູກຜົວລະ ເພິ່ນວ່າໄດ໋ພີ່ນ້ອງນີ້. ຕອນນີ້ເຮົາກໍມານັ່ງກຳລັງແພັກກັບຂ້າວນະພີ່ນ້ອງ ຫຼືແພັກຍຳເຫັດນັ້ນລະ ຫຼືວ່າຂົ້ວເຫັດກະຕັນເນາະພີ່ນ້ອງເນາະ. ອັນນີ້ຈະເປັນບຸນແຈກເຂົ້າຢູ່ບ້ານນາດີພີ່ນ້ອງ. ສາວຈ້ອຍກໍໄດ້ມາຊ່ອຍວຽກຊ່ອຍງານ ເພິ່ນກໍໃຫ້ມາເບິ່ງການກັບເຂົ້າກັບນ້ຳ ກໍມີທັງເຂົ້າປຸ້ນນະພີ່ນ້ອງ ແລ້ວກໍມີອົບເນື້ອ ຫຼືວ່າລາບໝູ ກໍພີ່ນ້ອງ ກໍຈະປະມານນີ້ເນາະ. ວຽກຂອງແຕ່ລະສ່ວນແຕ່ລະອັນກະພາດຽວເຮັດພາດຽວແພັກເນາະພີ່ນ້ອງ ກະຖ້າແຂກມາ ເ ຮົາກໍເລີຍອອກມາຮັບແຂກນະພີ່ນ້ອງເນາະ. ຕອນນີ້ເຮົາກຳລັງແພັກກັບເຂົ້າກັບນ້ຳ ບັນຍາກາດ. ອັນນີ້ຈະເປັນພາບຕອນແລງພີ່ນ້ອງ. ຄ່ອຍຄ່ຳຍາມແລງກໍຈະເປັນເຮັດບຸນນ້ຳຫວານ ກໍຈະບໍ່ຄ່ອຍມີສຽງເພງນະພີ່ນ້ອງເນາະ. ອັນນີ້ຈະເປັນພາບຕອນແລງນະພີ່ນ້ອງ ກະເຮັດບຸນແບບງຽບໆ ອັນນັ້ນຈະບໍ່ມີສຽງຕູ້ນະພີ່ນ້ອງ ແລ້ວກໍບໍ່ມີສຽງເພງ ກໍຈະເຮັດບຸນນ້ຳຫວານ ເພິ່ນກໍຈະບໍ່ໃຫ້ເປີດຕູ້ພີ່ນ້ອງເອີຍ. ກະນີ້ແຫຼະພີ່ນ້ອງ ກາງຄ່ຳກາງຄືນ ແລ້ວກໍຈະເປັນພາບແບບຊີ້ ກໍຮູ້ສຶກວ່າຫຼາຍຄົນຫຼາຍແຂກ ຄ່າກໍຈະມາເຕັມໂຕະເຕັມເລີຍພີ່ນ້ອງເອີຍ. ເພິ່ນກໍກິນເຂົ້າ ນີ້ກໍຈະມາຕັດພາບຕອນເຊົ້ານະພີ່ນ້ອງ ຫຼັງຈາກທີ່ເມື່ອຄືນນີ້ເລີກງານມາຄືນເນາະ ງານບຸນ ຕອນເຊົ້າສາວຈ້ອຍກໍຍັງມາໃສ່ບາດຢາດນ້ຳອີກເດ້ພີ່ນ້ອງ ບໍ່ໄດ້ຫຼັບບໍ່ໄດ້ນອນເລີຍພີ່ນ້ອງ ກໍຕ້ອງມາຊ່ອຍວຽກຊ່ອຍງານເພິ່ນ ແລ້ວຕອນເຊົ້າກໍມາຮັບບຸນຮັບສິນພີ່ນ້ອງ ມາໃສ່ບາດຢາດນ້ຳ ກໍງານບຸນເມື່ອຄືນນີ້ແຫຼະພີ່ນ້ອງ. ຕອນນີ້ກໍເປັນຕອນເຊົ້າ ເຮົາກໍມາໃສ່ບາດອີກແລ້ວພີ່ນ້ອງເອີຍ ກໍອະນຸໂມທະນາບຸນນຳກັນເນາະພີ່ນ້ອງເນາະ. ບັນຍາກາດກໍຈະບໍ່ຄ່ອຍຄົນຫຼາຍປານໃດນະພີ່ນ້ອງ ເພາະວ່າມີແຕ່ຄົນໃນເຮືອນເພິ່ນຊື່ໆ ພີ່ນ້ອງ ເອື້ອຍນ້ອງພັກພວກເພິ່ນຊື່ໆ ພີ່ນ້ອງເອີຍ. ນີ້ກໍເກັບພາບບັນຍາກາດຕອນເຊົ້າໆ ສາວຈ້ອຍກໍມາໃສ່ບາດອີກແລ້ວ. ບັນຍາກາດນີ້ກໍມີແຕ່ຍາດຕິພີ່ນ້ອງເທົ່ານັ້ນລະພີ່ນ້ອງ.